ໃນທ້າຍປີ 1978 ເໝືອນກັນ ຍ້ອນຄວາມເບື່ອໜ່າຍຕໍ່ພຶດຕິການອັນໂຫດຮ້າຍປ່າເຖື່ອນຂອງພວກຄອມມູນິດແນວລາວຮັກຊາດ ກໍໄດ້ມີສຳມະນາກອນສີ່ຄົນໄດ້ສ່ຽງໄພເອົາຕົວຫຼົບໜີ ດັ່ງມີລາຍຊື່ຕໍ່ລົງໄປນີ້ຄື ທ່ານພັນເອກ ໄມຄຳພັນ, ທ່ານຄຳແດງ ບູລົມ, ທ່ານຄຳຕູ້ ບູລົມ ແລະ ອະທິການຕຳຫຼວດເອກ ຫຸມພັນ ກິ່ງສະດາ. ເມື່ອອອກຈາກຄ້າຍ 05 ໄປໄດ້ 7 ວັນ ເຂົາກໍຕາມຈັບແລ້ວຂ້າຖິ້ມກັບບ່ອນທັງໝົດສີ່ຄົນ. ສ່ວນສົບຂອງທ່ານ ໄມຄຳພັນ ແລະ ທ່ານຄຳແດງ ບູລົມນັ້ນ ເຂົາໄດ້ເອົາໃສ່ລົດມາຖິ້ມລົງໜ້າຄ້າຍ 05 ເພື່ອສະເໜີໃຫ້ສຳມະນາກອນທັງໝົດນັ້ນໄດ້ຮູ້ເຫັນ ແລະ ຢ້ານກົວ ແລ້ວກໍສັ່ງໃຫ້ເອົາສົບທັງສອງຄົນນັ້ນໄປຝັງແບບສັດຕາຍຕົວໜຶ່ງຢ່າງບໍ່ມີຄຸນຄ່າເລີຍ. ພາຍຫຼັງ 2 ປີຜ່ານມາ ເມື່ອວັນທີ 20 ເດືອນ 2 1980 ທ່ານພັນຕຳຫຼວດເອກ ຄຳພົບ ພູມມະໂນ ຜູ້ເປັນອ້າຍນ້ອງຂອງທ້າວຄຳໄຕ ສີທັນດອນ ນາຍພົນເອກ ຜູ້ບັນຊາການທະຫານປົດປ່ອຍປະຊາຊົນລາວຄອມມູນິດ ກໍໄດ້ຖືກປົດປ່ອຍສົ່ງມາວຽງຈັນ ພ້ອມກັບສຳມະນາກອນຄ້າຍ 04 ດັ່ງກ່າວຂ້າງເທິງນີ້. ຕໍ່ມາເຂົາກໍໄດ້ປົດປ່ອຍຜູ້ເຖົ້າຜູ້ແກ່ອ່ອນເພຍ ເຊັ່ນ ພະຍາອຸດົງ ສຸວັນນະວົງ, ພະຍາອຸໄດ ສຸວັນນະວົງ, ທ່ານພັນເອກ ຄຳລ້ານ, ທ່ານແພງ, ທ່ານສິງ ເວດມະນີ ແລະ ທ່ານສົມພອນ. ໃນໄລຍະຕິດໆກັນມານັ້ນ ກໍໄດ້ມີທ່ານຄຳສິງ ມູນວໍລະລາດ, ທ່ານຈັນສະໝອນ ວໍລະວົງ, ທ່ານຄຳຝັນ ນວນສະຫວັນ, ທ່ານໂອ, ທ່ານຫວັນ ແລະ ທ່ານຄຳບົດ. ເມື່ອຕົ້ນປີ 1981 ກໍມີອີກຈຳນວນໜຶ່ງປະມານ 20 ກວ່າຄົນ ເປັນຕົ້ນ ອະທິການຕຳຫຼວດເອກ ດາວ ພະຈະເລີນ, ທ່ານພັນເອກ ຜຸຍ ສິລິພົງ, ຄຸນພິທັກຕຳຫຼວດຕີ ກອມ ຍ້ອຍບົວກອງ ແລະ ຄຸນພິທັກຕຳຫຼວດຕີ ສຸວັດ ເມົາຄຳຜິວ, ທ່ານພັນເອກ ສິງແກ້ວ ສິນບັນດິດ, ທ່ານພັນເອກ ບຸນເນົາ ທີລະກຸນ, ທ່ານຄຸນພິທັກຕຳຫຼວດຕີ ອິນແຕງ ທຳມະວົງສາ, ທ່ານຄຳອ້ວນ ລັດຕະນະວົງ, ທ່ານວິນລຽມ ພະໄຊຍະວົງ, ທ່ານພັນເອກ ຕຸນ ຫຼວງລາດ, ທ່ານພັນເອກ ຕັນ ຫຼວງລາດ, ທ່ານຄຸນພິທັກຕຳຫຼວດຕີ ກົງແສງ ສຸລິຈັນ, ທ່ານຜຸຍ ພຸດທະສັກ, ທ່ານພັນເອກ ແພດ ປະດັບ ແລະ ອື່ນໆ ໄດ້ຖືກສົ່ງມາຈາກຄ້າຍ 05 ໃນມື້ວັນທີ 13 ເດືອນ 1 81 ເພື່ອລໍຖ້າຂຶ້ນຍົນທີ່ວຽງໄຊ ແລະ ໄດ້ອອກເດີນທາງໄປເຖິງວຽງຈັນໃນມື້ວັນທີ 22 ເດືອນ 1 81 ດ້ວຍຄວາມປອດໄພດີທຸກປະການ. ຕໍ່ນັ້ນມາກໍມີທ່ານອະທິການຕຳຫຼວດເອກ ສົມສຸກ ບານຸວົງ, ທ່ານອະທິການຕຳຫຼວດເອກ ບຸນຊູ ສີລາລັກ, ທ່ານຄຳຟອນ ພະໄກສອນ ໄດ້ຖືກສົ່ງໄປປິ່ນປົວທີ່ວຽງຈັນ ແລະ ໄດ້ຖືກຮັບການປົດປ່ອຍເລີຍ. ໃນໄລຍະຕໍ່ມາບໍ່ພໍເທົ່າໃດ, ທ່ານນາຍພົນ ຫຸມພັນ ນໍລະສິງ ແລະ ທ່ານນາຍພົນ ເຈົ້າ ວັນນະແສງ ກໍໄດ້ຖືກສົ່ງມາປິ່ນປົວເຂົ້ານອນຮັກສາຢູ່ໂຮງໝໍ 103 ໂຮງໝໍສີສະຫວ່າງວົງເກົ່າ ໄດ້ພຽງ 6 ວັນ, ເຂົາກໍໄດ້ສັ່ງໃຫ້ຖອດເຂັມສັກຢານ້ຳທະເລອອກ ແລ້ວກໍໄດ້ຈັບສົ່ງຄືນເຂດເມືອງວຽງໄຊ ສືບຕໍ່ດັດສ້າງຍາວນານ ຊຶ່ງບໍ່ມີຫວັງຈະໄດ້ຮັບການປົດປ່ອຍເລີຍ. ອັນນີ້ກໍເປັນເຫດໃຫ້ພວກອະດີດສຳມະນາກອນໃນນະຄອນວຽງຈັນ ເກີດຄວາມກະວົນກະວາຍ ຕົກສະທ້ານຢ້ານກົວທີ່ສຸດ. ນອກຈາກສະພາບການຕົວຈິງຂອງສູນສຳມະນາກອນຄ້າຍ 04 05 ແລະ 06 ດັ່ງກ່າວຂ້າງເທິງນີ້ແລ້ວ, ຍັງຈະໄດ້ຮູ້ເຫັນສະພາບການໂດຍຫຍໍ້ຂອງຄ້າຍກັກກັນອື່ນໆ. ສະພາບການຂອງຄ້າຍສຳມະນາເຂດຊຽງຂວາງ ຫຼັງຈາກມີການປົດປ່ອຍໃນທ້າຍປີ 1975 ແລ້ວ, ຢູ່ເຂດຊຽງຂວາງກໍໄດ້ຈັດຕັ້ງຄ້າຍສຳມະນາຂຶ້ນ ຢູ່ບ້ານງົວ ຄືຄ້າຍ 522 ສະເພາະທະຫານອາກາດຢູ່ຄ້າຍບ້ານລີ ສ່ວນສາລະວັດທະຫານຢູ່ຄ້າຍບ້ານຊາງ. ນອກນີ້ກໍມີຄ້າຍນ້ຳຍວນ, ຄ້າຍບຳລຸງ ແລະ ຄ້າຍ 71 ຈຳນວນຄົນທັງໝົດມີປະມານ 6,000 ຄົນ. ຕໍ່ມາທ້າຍປີ 1976 ພວກເຂົາກໍໄດ້ຈັດຕັ້ງຄ້າຍດັດສ້າງຂຶ້ນທີ່ລ່ອງໄກ່ ເມືອງຄຳ ແບ່ງເປັນສາມກອງ. ນອກນີ້ກໍມີຄ້າຍຄຸມຂັງ 157 ທີ່ນາຈອງ ແລະ ຄ້າຍບ້ານຖ້ຳ. ການຈັດຕັ້ງພາຍໃນກໍມີເປັນຈຸ ເປັນໝູ່ ເປັນໝວດ ພາຍໃຕ້ການຄວບຄຸມຂອງແນວລາວຮັກຊາດ. ເປັນຄະນະຊີ້ນຳພາ ບັງຄັບໃຫ້ເຮັດວຽກສັບພະທຸກຢ່າງ ເຊັ່ນ ຕັດໄມ້ທ່ອນ, ໄມ້ເລື່ອຍ, ປັ້ນດິນຈີ່, ປຸກເຮືອນ, ເຮັດໄຮ່ເຮັດນາ, ເຮັດທາງເຮັດຂົວ ແລະ ສ້ອມແປງເດີ່ນຍົນໂພນສະຫວັນ, ທົ່ງໄຫຫີນ ແລະ ເຮັດວຽກງານອື່ນໆ. ການຮ່ຳຮຽນເອກະສານການເມືອງນັ້ນກໍແລ້ວແຕ່ມີເນື້ອໃນຕົວະຍົວະຫຼອກລວງ, ປິດຫູບັງຕາ, ບິດເບືອນຄວາມຈິງ, ໃສ່ຮ້າຍປ້າຍສີລະບອບເກົ່າ, ໂຈມຕີຈັກກະພັດອາເມລິກາ, ຍົກຍ້ອງຊົມເຊີຍປະເທດສັງຄົມນິຍົມ ເປັນຕົ້ນ ໂຊວຽດ ແລະ ຫວຽດນາມ, ພ້ອມທັງຕົວະໃຫ້ເຊື່ອໝັ້ນຕາຍໃຈຕໍ່ພັກປະຊາຊົນປະຕິວັດລາວ ທີ່ສະຫຼາດສ່ອງໃສ, ເປັນຜູ້ຈັດຕັ້ງ ແລະ ນຳພາທຸກໄຊຊະນະ, ໄຊຊະນະແບບໂຈນ. ດ້ານຊີວິດການເປັນຢູ່ແມ່ນອຶດຢາກ, ຂາດອາຫານ, ຂາດຫວ່ານຢາປົວພະຍາດ, ອັນໄດ້ເຮັດໃຫ້ໄດ້ຮັບຄວາມທຸກທົນທຸກທໍລະມານແສນສາຫັດ. ການປະຕິບັດຕໍ່ລະບຽບວິໄນແມ່ນເຄັ່ງຄັດທີ່ສຸດ. ຈະເວົ້ານຳເຈົ້າໜ້າທີ່ຕ້ອງນັ່ງຄຸກເຂົ່າຢູ່ຫ່າງໄກເຂົາ 5 ແມັດ ຫຼື 15 ແມັດ, ເມື່ອເຂົາກາຍໄປ ຕ້ອງນັ່ງຄຸກເຂົ່າລົງແບບຂ້າທາດ. ເວລາໄປເຮັດວຽກນອກຄ້າຍ ຕ້ອງມີອ້າຍນ້ອງປ້ອງກັນ, ທະຫານຖືປືນຄຸມໄປຜູ້ໜຶ່ງຕໍ່ນັກໂທດສາມຄົນ. ການເຈັບປ່ວຍສ່ວນຫຼາຍກໍແມ່ນພະຍາດໄຂ້ປ່າ, ເປັນບວມເປັນລອຍເສຍຊີວິດໄປຍ້ອນຈຳນວນໜຶ່ງ. ເວລາຍາມໜາວຜູ້ທົນບໍ່ໄດ້ຕາຍໄປກໍມີ. ລວມພວກທີ່ເສຍຊີວິດທັງໝົດປະມານ 11 ຄົນ. ພວກທີ່ຖືກຄຸມຂັງບາງສ່ວນກໍໄດ້ເອົາລົງຂຸມດິນໄວ້ແຕ່ 1 ຫາ 3 ເດືອນ, ພາກສ່ວນໜຶ່ງຖືກໃສ່ໂສ້ຂາແຕ່ 6 ເດືອນຫາ 3 ປີ. ສະເພາະພວກທີ່ເຂົາສົງໄສວ່າສ້າງຄວາມປັ່ນປ່ວນພາຍໃນ ຫຼື ສົມຮູ້ຮ່ວມຄິດກັບພວກທີ່ໂຕນໜີ ຕ້ອງໃສ່ໂທດບໍ່ໃຫ້ກິນເຂົ້າ, ບໍ່ໃຫ້ກິນນ້ຳ ແຕ່ 1 ຫາ 7 ວັນ, ເອົາລົງຂັງໄວ້ຂຸມດິນ, ໃສ່ໂສ້ຂາ 2 ຫາ 5 ເສັ້ນ, ເພີ່ມໂທດເກົ່າຂຶ້ນສາມເທົ່າ ຢ່າງບໍ່ມີການປະນອມເລີຍ. ພວກທີ່ເບື່ອໜ່າຍຕໍ່ຄວາມຕົວະຍົວະຫຼອກລວງ, ທົນຕໍ່ການກົດຂີ່ຂົ່ມເຫງອັນທໍລະມານຢູ່ຕໍ່ໄປບໍ່ໄດ້, ກໍພາກັນໂຕນໜີ, ບາງຄົນກໍພົ້ນໄປ, ແຕ່ສ່ວນຫຼວງຫຼາຍຖືກຈັບໄດ້ ແລະ ຖືກຍິງຕາຍກາງທາງ ເປັນຕົ້ນ ດຣ. ສີຟອງ, ຮ້ອຍເອກ ບຸນເຈືອງ, ຮ້ອຍເອກ ດວງປີ, ຮ້ອຍເອກ ເຮືອງ, ຮ້ອຍເອກ ຜອງ, ຮ້ອຍໂທ ແສງມະນີ, ຮ້ອຍໂທ ຈຳປີ, ຮ້ອຍໂທ ຄຳໄສ, ຮ້ອຍໂທ ບຸນພັດ, ຮ້ອຍຕີ ສົມບູນ, ທ້າວ ສົມບູນ, ຈ່າເອກ ອານົນ. ໃນນີ້ກໍມີລາວສູງເຈັດຄົນ, ນອກນີ້ກໍມີຮ້ອຍຕີ ດາວປະດິດ ທະຫານອາກາດ ຖືກຕັດສິນປະຫານຊີວິດໃນປີ 1981. ພາກສ່ວນທີ່ຖືກປົດປ່ອຍກັບຄືນມາແລ້ວມີປະມານ 120 ຄົນ, ສ່ວນຫຼາຍແມ່ນພວກທີ່ເສຍອົງຄະ ແລະ ເຖົ້າແກ່ຊະລາການ. ນັບວ່າເປັນເທື່ອທຳອິດທີ່ພວກຖືກຄຸມຂັງຢູ່ໃນເຂດຊຽງຂວາງ ໄດ້ຮັບການປົດປ່ອຍອອກມາຈາກຄ້າຍນະລົກ. ໃນໄລຍະຕໍ່ມາ ບໍ່ພໍເທົ່າໃດເດືອນ ກໍມີຈຳນວນໜຶ່ງຈາກຄ້າຍຄຸມຂັງນາຈອງ ແລະ ສູນສຳມະນາຄ້າຍອື່ນໆ ພາຍໃນເຂດຊຽງຂວາງ ໄດ້ຖືກສ່ຽງຊີວິດຫຼົບໄພ ຫຼົບໜີຜ່ານຜ່າອຸປະສັກຂໍ້ຫຍຸ້ງຍາກຕ່າງໆນານາ ມາຮອດສູນອົບພະຍົບໜອງຄາຍປະມານ 50 ກວ່າຄົນ. ສ່ວນທີ່ຍັງຄ້າງຄາຢູ່ຄ້າຍຄຸມຂັງເຂດຊຽງຂວາງປະມານ 5750 ຄົນ ໄດ້ທົນທຸກທໍລະມານສືບຕໍ່ໄປຍາວນານ. ສະພາບການຂອງສູນສຳມະນາຄ້າຍອຸດົມໄຊ. ບັນດາຂ້າລາຊະການທະຫານຕຳຫຼວດທາງພາກເໜືອ ໄດ້ຖືກສົ່ງໄປສຳມະນາທີ່ຄ້າຍອຸດົມໄຊເມື່ອປີ 1975 ເຊັ່ນດຽວກັນກັບຄ້າຍສຳມະນາອື່ນໆ. ຄ້າຍອຸດົມໄຊໄດ້ຕັ້ງຢູ່ລະຫວ່າງກາງບ້ານຫ້ວຍຂຸນ ທາງແບ່ງໄປນ້ຳບາກ ແລະ ທາງອອກໄປເມືອງປາກແບງ, ໄກຈາກຕົວເມືອງອຸດົມໄຊປະມານ 6 ຫຼັກກິໂລແມັດ. ສະຖານທີ່ແຫ່ງນີ້ແມ່ນຄ້າຍຄຸມຂັງບັນດານາຍທະຫານຂັ້ນນາຍພັນຂອງກອງທັບແຫ່ງຊາດພາກເໜືອ. ເມື່ອໄດ້ຍົກຍ້າຍບັນດານາຍທະຫານເຫຼົ່ານີ້ອອກໄປຕັ້ງຄ້າຍໃໝ່ຢູ່ທີ່ຜົ້ງສາລີເໜືອ ເຂດຊາຍແດນຈີນ ລາວ ຫວຽດນາມ ເມື່ອທ້າຍປີ 1975 ແລ້ວກໍໄດ້ສົ່ງບັນດານາຍທະຫານຂັ້ນຮ້ອຍໂທລົງໄປເຖິງພົນທະຫານຈາກເມືອງຮຸນ ໄປສົມທົບກັບນາຍທະຫານຂັ້ນຮ້ອຍເອກທີ່ຍັງເຫຼືອຢູ່ຄ້າຍອຸດົມໄຊ, ລວມທັງໝົດມີປະມານ 40 ຄົນ ພາຍໃຕ້ການຄວບຄຸມຂອງທ່ານ ອ້ວນ ຊົນຊາດລື້ ແລະ ເຈົ້າແຂວງ ບຸນທັນ ຊົນຊາດຂ່າ ເຜົ່າລາວເທິງ. ເຂົາໄດ້ບັງຄັບໃຫ້ອອກແຮງງານໜັກ ເຊັ່ນ ຂຸດດິນ ສ້ອມແປງເດີ່ນຍົນ, ບຸກເບີກທີ່ດິນ, ກໍ່ສ້າງເຄຫາສະຖານ, ປຸກຫໍສະແດງ, ຫໍສະໝຸດ, ໂຮງໝໍ, ໂຮງຮຽນ, ເຮືອນພັກເຊົາ, ເຮັດໄຮ່ເຮັດນາ ແລະ ອື່ນໆ. ດ້ານການຢູ່ກິນແມ່ນຂາດອາຫານຫວ່ານຢາ, ປິ່ນປົວພະຍາດທີ່ເຈັບດ້ວຍພະຍາດຕ່າງໆ ຕາຍໄປກໍມີຈຳນວນໜຶ່ງ. ພວກທີ່ທົນທໍລະມານຢູ່ຕໍ່ໄປບໍ່ໄດ້ນັ້ນ ກໍຫາທາງໂຕນໜີ, ແຕ່ກໍຖືກຈັບໄດ້ເກົ້າຄົນ ພ້ອມທັງຫົວໜ້ານຳພາທາງ ຄື ຮ້ອຍເອກ ກັນຍາ ບຸບຜາ ແລ້ວຂ້າຖິ້ມ. ຕົກມາເຖິງປີ 1977 ກໍມີພາກສ່ວນໜຶ່ງຖືກຈັບກຸມ ຫາວ່າຈະເຮັດລັດຖະປະຫານຕ້ານການປະຕິວັດ. ພວກທີ່ຖືກຕັດສິນປະຫານຊີວິດຄື ຮ້ອຍເອກ ກອງແສງ, ຮ້ອຍເອກ ບຸນທັນ, ຮ້ອຍເອກ ຄຳມູນ, ຮ້ອຍເອກ ທ້າວດວນ ແລະ ຮ້ອຍເອກ ບຸນທັນນ້ອຍ. ສ່ວນຮ້ອຍເອກ ແສນສຸກ ແລະ ຮ້ອຍເອກ ສີວິໄລ ທີ່ເປັນຫົວໜ້ານຳພາໂຕນໜີນັ້ນ ໄດ້ຖືກທໍລະມານເອົາເຊືອກມັດຄໍທັງຄູ່ ແຂວນໃສ່ລົດໂອໂຕ ດຶງລາກແກ່ໄປນອກຄ້າຍຈົນຕາຍ ແລ້ວເອົາລົງຂຸມຝັງຄືກັນກັບສັດຕາຍຢ່າງໜ້າສັງເວດ. ແລະ ອີກພາກສ່ວນໜຶ່ງກໍຖືກກັກຂັງຢູ່ຢ່າງທໍລະມານໜັກທີ່ສຸດຄື ຮ້ອຍເອກ ເພັງ ຈິດຕະພົງ, ຮ້ອຍເອກ ທົງດີ ສຸລິກຸນ, ຮ້ອຍເອກ ພັນວິໄລ, ຮ້ອຍເອກ ສິງ, ຮ້ອຍເອກ ຄຳແພງ ສະເດັດຕັນ, ຮ້ອຍເອກ ບຸນຍັງ, ຮ້ອຍເອກ ບຸນຄົງ, ຮ້ອຍເອກ ຄຳພາຍ ແສນດົງເດດ, ຮ້ອຍຕຳຫຼວດໂທ ບຸນເຮືອງ ແລະ ຮ້ອຍຕຳຫຼວດໂທ ບຸນໂຮມ ອາຫານທະເລ ຢູ່ໃນຄຸກຫ້ວຍໄລ່ ແລະ ໃຫ້ກິນເຂົ້າມື້ລະເທື່ອ. ຈາກນັ້ນຕໍ່ມາທ້າຍປີ 1979 ເມື່ອມີກໍລະນີຜິດພາດລະຫວ່າງຊາຍແດນຈີນ ຫວຽດນາມ ແລະ ຊາຍແດນຈີນ ແລະ ລາວໜັກໜ່ວງຂຶ້ນ, ພວກເຂົາກໍໄດ້ເອົາພວກທີ່ຖືກຄຸມຂັງໄປຊຸກເຊື່ອງໄວ້ຄ້າຍຄຸມຂັງທີ່ເມືອງຮຸນ. ໃນໄລຍະ 4 ເດືອນຜ່ານມາ, ເຂົາກໍໄດ້ເອົາສົ່ງໄປສົມທົບກັບພວກທີ່ຖືກຄຸມຂັງຢູ່ເຂດຊຽງຂວາງຕໍ່ໄປ. ນັບແຕ່ມື້ຖືກຈັບ ແລະ ກັກຂັງຢູ່ຄຸກເຖິງ 26 ເດືອນ ຈຶ່ງໄດ້ຮັບການປ່ອຍຕົວໃຫ້ອອກມາປະກອບສ່ວນວຽກງານຢູ່ໃນຄ້າຍສຳມະນາ ລວມກັນກັບພວກພາກສ່ວນທີ່ໄດ້ຕັ້ງຄ້າຍໃໝ່ທີ່ບ້ານນ້ຳຮົນ ຕາແສງຫາດນ້ຳ ເມືອງຄຳ ແຂວງຊຽງຂວາງ. ຕົກມາປີ 1980-81 ຕ່າງຄົນຕ່າງຫາວິທີຫຼົບໜີເອົາຕົວລອດໂຕນຂ້າມມາຄ້າຍອົບພະຍົບທີ່ເມືອງໜອງຄາຍ ມີຈຳນວນບໍ່ເຖິງ 10 ຄົນ. ສ່ວນຮ້ອຍເອກ ທອງດີ ແສງມະນີ ແລະ ຈ່າອິນ ໜີບໍ່ພົ້ນ ກໍໄດ້ຖືກຈັບຄືນໄປທໍລະມານຢູ່ນຳພາກສ່ວນທີ່ຍັງຄ້າງຄາ, ຊຶ່ງຈະໄດ້ພາກັນໃຊ້ຄວາມພະຍາຍາມຢ່າງສຸດຂີດເອົາຕົວຫຼົບໜີໃຫ້ໄດ້ໃນໂອກາດຕໍ່ໄປ. ສະພາບການສູນສຳມະນາຄ້າຍສາລະວັນ ເມືອງປາກຊ່ອງ. ເມື່ອວັນທີ 3 ເດືອນ 9 75 ບັນດາອະທິການຕຳຫຼວດຕີຈຳນວນ 130 ຄົນ ຈາກເມືອງປາກເຊ ກໍໄດ້ຖືກສົ່ງໄປສຳມະນາທີ່ບ້ານບຶງໄຊ ພັກເຊົາຢູ່ກັບເຮືອນປະຊາຊົນ ຢູ່ຫ່າງຈາກຕົວເມືອງສາລະວັນປະມານ 25 ຫຼັກກິໂລແມັດ. ໃນໄລຍະເວລາຕໍ່ມາ 4 ເດືອນ ກໍໄດ້ອອກໄປສ້າງຄ້າຍໃໝ່ທີ່ບ້ານໂພນດູ ແລະ ໄດ້ມີບັນດາຂ້າລາຊະການ ພ້ອມທັງນາຍຕຳຫຼວດຈຳນວນໜຶ່ງ ຈາກບ້ານສະໂປນໄປສົມທົບ ມີຈຳນວນປະມານທັງໝົດ 200 ກວ່າຄົນ. ເມື່ອກຳລັງສ້າງຄ້າຍໃໝ່ຢູ່ນັ້ນ ຕໍ່ມາ 3 ເດືອນ ກໍໄດ້ຖືກຍົກຍ້າຍໄປຢູ່ຄ້າຍກັກກັນທີ່ປາກຊ່ອງ ໃນມື້ວັນທີ 12 ເດືອນ 4 76 ລວມກັບພວກພາກສ່ວນທີ່ຢູ່ນັ້ນມາກ່ອນແລ້ວ ມີຈຳນວນຄົນທັງໝົດ 500 ຄົນ. ພາກັນອອກແຮງງານ ເຮັດໄຮ່ ເຮັດວຽກ ກໍ່ສ້າງ ສ້ອມແປງສະຖານທີ່ພັກເຊົາ ແລະ ອື່ນໆ, ກິນເຂົ້າກັບນ້ຳເກືອ, ຂາດອາຫານ, ຂາດຢາປົວພະຍາດ. ໄລຍະນັ້ນມີນາຍທະຫານສີ່ຄົນ ພ້ອມຜູ້ແທນ ມາກ ວິໄລສານ ທີ່ຖືກຄຸມຂັງໄວ້ເມື່ອກ່ອນນັ້ນ ກໍໄດ້ຖືກປະຫານຊີວິດ ແລະ ຕໍ່ມາຮ້ອຍຕີ ຮຸ່ງ ທີ່ໄດ້ອອກຄຳເຫັນສະເໜີຂໍໃຫ້ປົດປ່ອຍກັບຄືນບ້ານເກີດເມືອງນອນ. ເວລານັ້ນເຂົາກໍໄດ້ເຮັດໃບອະນຸຍາດໃຫ້. ເມື່ອຂຶ້ນລົດມາປາກເຊ ເຂົາກໍແຕ່ງພະນັກງານຂອງເຂົາ ປະນີປະນອມເລີຍ. ຕໍ່ມາໃນເດືອນ 7 1976 ກໍໄດ້ຖືກຈັດການຊັບຊ້ອນໃໝ່ ແບ່ງແຍກເປັນສີ່ກອງຮ້ອຍຢູ່ຕາມຄ້າຍຕ່າງໆ ຄືຄ້າຍຫຼັກ 52 ແລະ ໜອງດິນດຳ, ຄ້າຍໜອງຫີນ, ຄ້າຍທົ່ງວ່າງ, ຫ້ວຍກອງ, ເຮັດວຽກເພີ່ມພູນຜະລິດຜົນ, ປູກຝັງລ້ຽງສັດ ດ້ວຍຄວາມທົນທຸກທໍລະມານ. ຈາກນັ້ນໃນທ້າຍປີ 1977 ພັນໂທເກິ່ງ, ພັນຕີແກ້ວ ແລະ ຮ້ອຍຕີຂຽວ ກໍໄດ້ຖືກກ່າວຫາວ່າມີພຶດຕິການຈະເຮັດລັດຖະປະຫານ ກໍເລີຍຈັບເອົາໄປຂ້າຖິ້ມຢ່າງປ່າເຖື່ອນ. ດັ່ງສະພາບການທີ່ໜ້າເບື່ອໜ່າຍດັ່ງກ່າວມາຂ້າງເທິງນີ້, ຜູ້ທີ່ໄດ້ຕັດສິນໃຈເອົາຊີວິດສ່ຽງໄພກໍໄດ້ທະຍອຍກັນໂຕນໜີ, ພາກສ່ວນທີ່ໄປບໍ່ພົ້ນກໍຖືກຈັບສົ່ງຄືນ. ຜູ້ທີ່ໜີໄດ້ດ້ວຍຄວາມປອດໄພ ຊຶ່ງປັດຈຸບັນນີ້ຢູ່ໃນສູນອົບພະຍົບ ກໍມີພັນເອກໄສ ແລະ ອະທິການຕຳຫຼວດຕີ ພາ ວໍລະຈິດ. ສ່ວນຫຼວງຫຼາຍກໍຖືກຍັງຄ້າງຄາສືບຕໍ່ທໍລະມານໄປຈົນກວ່າຈະມີໂອກາດຫາທາງຫຼົບໜີໄດ້. ສະພາບການຂອງສູນສຳມະນາ 502 ອັດຕະປື. ຢູ່ພາກໃຕ້ ນອກຈາກສູນສຳມະນາຄ້າຍສາລະວັນ ປາກຊ່ອງແລ້ວ, ໃນປີ 1975 ເຊັ່ນດຽວກັນ, ຄ້າຍ 402 ອັດຕະປື ກໍໄດ້ຖືກຈັດຕັ້ງຂຶ້ນຢູ່ບໍລິເວນອ້ອມແອ້ມເມືອງໃໝ່, ຫ່າງຈາກຕົວເມືອງປະມານ 15 ຫຼັກກິໂລແມັດ, ມີຈຳນວນພົນ 1,500 ຄົນ, ແບ່ງເປັນສີ່ກອງຮ້ອຍ, ໃນນັ້ນມີນາຍທະຫານຊັ້ນພັນເອກລົງມາຫາຊັ້ນຮ້ອຍເອກ. ສະຖານທີ່ພັກເຊົາກໍໄດ້ຈັດປຸກຕູບມຸງຫຍ້າຢູ່ເອງ, ອອກແຮງງານໜັກ, ເຮັດວຽກສັບພະທຸກ, ຖາງໄຮ່ເຮັດນາ, ປູກພືດພັນຕ່າງໆ ໃຫ້ສາມາດເພິ່ງຕົນເອງ, ກຸ້ມຕົນເອງໄດ້. ສ່ວນໜຶ່ງແຕ່ງອາຫານການກິນຍັງຂາດໆເຂີນໆ ແລະ ຂາດຢາປົວພະຍາດ. ພວກສຳມະນາກອນທັງໝົດມີຄວາມເບື່ອໜ່າຍ ແລະ ຫາທາງໂຕນໜີ, ຄືໄລຍະປີ 1975 ຫາ 78 ໄດ້ມີຜູ້ຫຼົບໜີອອກຈາກຄ້າຍໄປໄດ້ປະມານ 200 ຫາ 300 ຄົນ. ຕໍ່ຈາກນັ້ນມາ ເນື່ອງຈາກການຄວບຄຸມໄດ້ໜັກເຂົ້າ, ນັບແຕ່ປີ 1979 ເປັນຕົ້ນມາ, ການເຕັ້ນໂຕນໂຍນໜີກໍນ້ອຍລົງ. ຜູ້ທີ່ໂຕນໜີບໍ່ພົ້ນກໍຖືກຈັບ ແລະ ຂ້າຖິ້ມ ຄື ພັນໂທຄຳ ພູລິພົນ, ພັນຕີບຸນການ ແລະ ພັນຕີພູທອນ. ພາກສ່ວນທີ່ຖືກຄຸມຂັງຢູ່ເຖິງປັດຈຸບັນນີ້ກໍແມ່ນພັນເອກຫີນເພັດ ແລະ ພັນໂທວັນທອງ. ສ່ວນຫຼາຍກໍຖືກກັກກັນຢູ່ໃນຄ້າຍສຳມະນານັ້ນ, ກໍຕ້ອງໄດ້ສືບຕໍ່ທົນທຸກທໍລະມານ, ລໍຖ້າການປົດປ່ອຍໃນອະນາຄົດອັນມືດມົນຢ່າງບໍ່ມີກຳນົດເລີຍ. ສະພາບການດັດສ້າງຜົ້ງສາລີ. ນອກຈາກສູນສຳມະນາຕ່າງໆແລ້ວ, ຢູ່ເຂດເໜືອຍັງມີສູນດັດສ້າງທີ່ຜົ້ງສາລີ ຕັ້ງຢູ່ເມືອງອູໃຕ້ຍອດນ້ຳອູ, ມີຈຳນວນພົນທັງໝົດ 300 ຄົນ. ໃນນັ້ນມີຂັ້ນນາຍພັນສາມຄົນ ຄື ພັນຕີຄຳຕັນ ນວນມາລາ ຜູ້ແທນລາຊະດອນຊຸດທີ 7, ພັນຕີປ້ອງ ສານທະຫານ, ພັນໂທທອກ ສຸລິນຊົມພູ ສາລະວັດທະຫານ. ນອກນີ້ຍັງມີທ່ານແກ້ວ ພູມເດດ ວິພົນຊະນະລັດ ທະນາຍຄວາມ. ໃນແຕ່ລະມື້ໄດ້ຖືກບັງຄັບໃຫ້ອອກແຮງງານໜັກ ຄືເຮັດວຽກສັບພະທຸກແບບຂ້າທາດ, ການກິນບໍ່ເຕັມອັດຕາ, ຂາດອາຫານ, ກິນຕົ້ມຜັກປ່າ, ໃບໝາກເດື່ອໃສ່ເກືອ. ເຖິງວ່າຈະເພີ່ມພູນຂົນຂວາຍຜັກມາໄດ້ຫຼາຍກໍຕາມ, ເຂົາກໍແບ່ງປັນໃຫ້ພຽງເລັກນ້ອຍ, ສ່ວນເຫຼືອນັ້ນເຂົາກໍເອົາປະໄວ້ໃຫ້ເນົ່າຖິ້ມ. ໝາຍຄວາມວ່າປະປ່ອຍໄວ້ໃຫ້ເກີດໂລກຂາດອາຫານ, ເຈັບປ່ວຍດ້ວຍພະຍາດຕ່າງໆ ແລ້ວຕາຍໄປເອງ ເທື່ອລະເລັກເທື່ອລະນ້ອຍ. ຫວ່ານຢາຈະປິ່ນປົວກໍບໍ່ມີ, ຊ້ຳບໍ່ໜຳຍັງມີຜູ້ຖືກເຂົາສັກຢາຕາຍອີກ ຄື ຮ້ອຍເອກທູນ ຄຳມະນີວົງ ແລະ ທ້າວສາຍທອງ. ໃນເມື່ອໄປລາຍງານແພດວ່າມີຄົນເຈັບກະທັນຫັນ, ເຂົາກໍເວົ້າແບບຫຍາບຊ້າປ່າເຖື່ອນວ່າ ຕາຍສາ, ບໍ່ໄດ້ເອົາໃຈໃສ່ປິ່ນປົວແຕ່ຢ່າງໃດເລີຍ. ນັບແຕ່ໄດ້ຖືກກັກຂັງດ້ວຍຄວາມທົນທຸກທໍລະມານເຫຼືອທີ່ຈະທົນຕໍ່ໄປ, ໃນມື້ວັນທີ 20 ເດືອນ 7 1976 ກໍມີທ່ານແກ້ວ ພູມເດດ, ຮ້ອຍຕຳຫຼວດເອກ ສີນວນ ແລະ ຮ້ອຍໂທ ກອງແກ້ວ ເມືອງປາກ ໄດ້ພາກັນສ່ຽງໄພໂຕນໜີອອກຈາກຄ້າຍຄຸມຂັງໄປໄດ້ 3 ວັນເທົ່ານັ້ນ, ທ້າວກອງ ແລະ ຮ້ອຍຕຳຫຼວດເອກ ສີນວນ ກໍໄດ້ຖືກກອງຫຼອນຈັບ ແລະ ຂ້າຕາຍຢູ່ແຄມນ້ຳອູ. ສ່ວນທ່ານແກ້ວ ພູມເດດ ວິພົນຊະນະລັດນັ້ນ ເຂົາ ດ້ຖືກຄຸມຕົວເອົາມາຄ້າຍແລ້ວກໍຖືກຂ້າຕາຍຢູ່ເຊັ່ນກັນ. ເຂົາໄດ້ເອົາເຊືອກມັດຄໍແກ່ມາໃຫ້ພາກສ່ວນທີ່ຖືກຂັງຢູ່ນັ້ນເບິ່ງ, ພ້ອມທັງປະກາດວ່າ ບັກນີ້ລະປະຕິການໃຫຍ່, ແລ້ວກໍເອົາໄປຝັງແບບສັດຕາຍຕົວໜຶ່ງ. ນອກນີ້ກໍມີທ້າວຮຸ່ງ, ທ້າວຖາວອນ ຖືກເອົາຕົວໄປທໍລະມານ ຄືເປືອຍຕົວຢູ່ກາງເດີ່ນ ເວລາຍາມໜາວ ແລ້ວກໍເອົາໄຟຈູດໃນ 3 ມື້, ບໍ່ໃຫ້ກິນເຂົ້າກິນນ້ຳ, ແລ້ວກໍເອົາໄປມັດໄວ້ນອກຄ້າຍ ໃຊ້ໝາກຈົກສັບຫົວຕາຍ. ສ່ວນທ້າວສົມຫວັງທີ່ເຂົາຕີລາຄາວ່າເປັນຜູ້ກ້າວໜ້າ ແລະ ຖືກປົດປ່ອຍໄປ ແທນທີ່ຈະເປັນອິດສະຫຼະ, ເຂົາກໍຕາມໄປເອົາຈົກສັບຫົວຢູ່ໜ້າຄ້າຍ. ລວມກັນຕາຍທັງໝົດມີປະມານ 96 ຄົນ, ທັງຖືກປະຫານຊີວິດ ແລະ ຕາຍຍ້ອນການເຈັບປ່ວຍ. ພາກສ່ວນທີ່ຖືກຄຸມຂັງ, ກັກຂັງໃສ່ໂສ້ຂາ ແລະ ກັບມືກໍຍັງສືບຕໍ່ທໍລະມານຢູ່ ຄືທ່ານ ຄຳຕັນ ນວນມາລາ ຜູ້ແທນລາຊະດອນ ແລະ ທ່ານ ບຸນກອງ, ລວມຄົນອື່ນໆມີປະມານ 45 ຄົນ, ບໍ່ຮູ້ວັນຈະໄດ້ຮັບການປົດປ່ອຍແຕ່ຢ່າງໃດ. ຕົກມາໃນເດືອນ 1978 ໄດ້ຖືກປົດປ່ອຍເປັນພົນລະເມືອງມີຈຳນວນປະມານ 109 ຄົນ, ຖືກປົດປ່ອຍເປັນກຳມະກອນປະມານ 45 ຄົນ. ພາກສ່ວນນີ້ໃນເມື່ອຖືກບີບຈາກຈີນກໍໄດ້ເຄື່ອນຍ້າຍອອກຈາກອູໄຕ້ໄປຢູ່ເມືອງຂົວໄດ້ 3 ເດືອນແລ້ວກໍຍົກຍ້າຍໄປຢູ່ປາກແບງ, ຕໍ່ມາຢູ່ຫາດຄໍ້ ເພື່ອສ້ອມແປງທາງ ພາຍໃຕ້ການບັງຄັບບັນຊາຂອງພັນເອກແຈ້ງ ອະດີດມົນຕີປະສົມການເມືອງ. ຈາກນັ້ນກໍໄດ້ຕົວະວ່າຈະປົດປ່ອຍແລ້ວແຍກສົ່ງໄປສືບຕໍ່ກັກຂັງຢູ່ດາກຈຶງ ແຂວງສາລະວັນ. ພາກສ່ວນໜຶ່ງຖືກສົ່ງໄປອຸດົມໄຊ ແລະ ອີກພາກສ່ວນໜຶ່ງກໍຖືກສົ່ງໄປດອນທ້າວ ຈົນເຖິງວັນທີ 28 ທັນວາ 1979 ຈຶ່ງໄດ້ຮັບການປົດປ່ອຍມາວຽງຈັນ ຈຳນວນປະມານ 87 ຄົນ. ສ່ວນຍັງເຫຼືອປະມານ 32 ຄົນ ຖືກສານປະຊາຊົນຕັດສິນໃຫ້ສືບຕໍ່ດັດສ້າງຍາວນານ ເໝືອນກັນກັບພາກສ່ວນອື່ນໆທີ່ຍັງຄ້າງຄາຢູ່ໃນຄ້າຍກັກກັນທົ່ວປະເທດລາວ. ອີງຕາມສະພາບການຕົວຈິງຜ່ານມາ ຢ່າງມີເຫດມີຜົນດັ່ງກ່າວຂ້າງເທິງນີ້, ຖ້າຫາກວ່າບັນດາຂ້າລາຊະການທະຫານ ແລະ ຕຳຫຼວດບໍ່ໄດ້ຖືກຈັບກຸມຄຸມຂັງໄປໄວ້ໃນສູນສຳມະນາທີ່ຄ້າຍກັກກັນຕ່າງໆ ແຕ່ປີ 1975 ນັ້ນ, ແນ່ນອນຕ້ອງເອົາຕົວຫຼົບໜີໄປລີ້ໄພຢູ່ຕ່າງປະເທດກ່ອນປີ 1981 ໝົດແລ້ວ. ເຖິງຢ່າງໃດກໍດີ, ເປັນທີ່ຢືນຢັນໄດ້ວ່າ ຜ່ານການກວດຄົ້ນຄວ້າຮ່ຳຮຽນເອກະສານການເມືອງອັນມີເນື້ອໃນເຕັມໄປດ້ວຍຄວາມຕົວະຍົວະ ແລະ ຫຼອກລວງປິດບັງບິດເບືອນຄວາມຈິງ ທີ່ສໍ່ໃຫ້ເຫັນຢ່າງຈະແຈ້ງ ແລະ ເດັ່ນຊັດທີ່ສຸດ ເບື້ອງຫຼັງອັນຊົ່ວຊ້າປ່າເຖື່ອນຂອງແນວລາວຮັກຊາດນັ້ນ, ມັນໄດ້ເຮັດໃຫ້ພວກບັນດາສຳມະນາກອນທຸກພາກສ່ວນທົ່ວປະເທດ ເກີດຄວາມເບື່ອໜ່າຍ ຄຽດແຄ້ນແສນແສບຢ່າງຖ້ວມລົ້ນຫົວໃຈ. ດ້ວຍເຫດນີ້ ເພາະເມື່ອໄດ້ຖືກປົດປ່ອຍສົ່ງກັບຄືນມາຮອດວຽງຈັນ ນັບແຕ່ທ້າຍປີ 1980 ເປັນຕົ້ນມາ, ຫຼັງຈາກໄດ້ສິ້ງຊອມເບິ່ງສະພາບການຢູ່ໃນນະຄອນວຽງຈັນໃນໄລຍະໜຶ່ງ ແລະ ເຫັນຢ່າງຈະແຈ້ງວ່າ ບໍ່ມີອັນໃດເລີຍທີ່ເປັນໜ້າໄວ້ໃຈ ແລະ ໃນລະບອບການປົກຄອງຂອງພວກແນວລາວຮັກຊາດນີ້. ເຖິງປັດຈຸບັນນີ້ ອະດີດສຳມະນາກອນທີ່ໂຕນໜີ ລາຍຊື່ດັ່ງມີລາຍຊື່ຕໍ່ລົງໄປນີ້ ໃນປີ 1980 ຈາກສູນສຳມະນາຄ້າຍ 06 04 ແລະ 05. ໜຶ່ງ ເບໂລ ພົມສະຫວັດດີ ພັນຕີ ຈາກ 04. ສອງ ແສງພະຈັນ ອະທິການຕຳຫຼວດໂທ ຈາກ 06. ສາມ ອຳມອນ ວິມົນພັນ ອະທິການຕຳຫຼວດເອກ ຈາກ 06. ສີ່ ບຸນຂວາງ ສຸນທະວົງ ພັນໂທ ຈາກ 06. ຫ້າ ດວງດີ ເຫັມວັນ ພັນຕີ ຈາກ 06. ຫົກ ຫວັນ ສີສຸວົງ ພັນເອກ ຈາກ 05. ເຈັດ ເດືອນ ບໍລິຫານ ພັນຕີ ຈາກ 06. ແປດ ຜຸຍ ສຸລິພົງ ພັນເອກ ຈາກ 05. ເກົ້າ ຄຳສີ ສຸຂະເສີມ ພັນຕີ ຈາກ 04. 10 ເບັນ ພັນຕີ ຈາກ 04. ກຸມພັນ ພັນຕີຈາກ 03, 23 ດຽງ ພັນຕີຈາກ 03, 24 ສອນເພັດ ພັນຕີຈາກ 06, 25 ບົວໄລ ວໍລະລາດ ພັນໂທຈາກ 04, 26 ລັງສີ ສຸວັນນະວົງກົດ ອະທິການຕຳຫຼວດຕີຈາກ 04, 27 ບົວສີ ກັນລະຍາ ພັນຕີຈາກ 06, 28 ເພັດ ສຸນດາລາ ພັນຕີຈາກ 06, 29 ເຮືອງ ອິນສີຊຽງໃໝ່ ພັນໂທຈາກ 04, 30 ພົມມາ ໂສກັນທອງ ອະທິການຕຳຫຼວດເອກຈາກ 05, 31 ຄຳກີ ພັນໂທຈາກ 04, 32 ປອງສິນ ແກ້ວລາຊະວົງ ພັນຕີຈາກ 06, 33 ສຸວັນ ແສງສຸລິໂຍ ພັນໂທຈາກ 06, 34 ສົມຫວັງ ສັ້ນເອກ ຈາກ 04, 35 ຄຳຂຽນ ວົງຈັນ ພັນຕີຈາກ 04, 36 ກູຄຳ ວິໄຊວົງ ສັ້ນເອກ 4 ຈາກ 06, 37 ອ່າງຄຳ ແສນສະໜິດ ພັນໂທຈາກ 04, 38 ບົດ ຫຼວງລາດ ອະທິການຕຳຫຼວດໂທຈາກ 05. ຈາກສູນສຳມະນາຄ້າຍຊຽງຂວາງ 1 ຈ່າເອກ ຕຸນ, 2 ຮ້ອຍໂທ ຄຳເຜີຍ ຫຼວງປະເສີດ, 3 ຮ້ອຍໂທ ວອງວັນໂລ, 4 ຮ້ອຍຕີ ສີສະໝຸດ, 5 ສິບເອກ ວົງສຸລິຍາ ໄກ່ແກ້ວ, 6 ຮ້ອຍເອກ ທອງອິນ, 7 ຮ້ອຍເອກ ສຸບານ ພົມມະເສນ, 8 ຮ້ອຍຕີ ເປຍລະບຸນ, 9 ຮ້ອຍຕີ ພູຂົງ, 10 ຮ້ອຍໂທ ວິໄຊ ບັນຍາວົງ, 11 ສິບໂທ ຄັນທະລີ, 12 ຮ້ອຍຕີ ບຸນທັນ, 13 ນັກຮຽນນາຍຮ້ອຍ ໄກສອນ, 14 ຮ້ອຍຕີ ຄຳແພງ ຈິດຕະລັດ, 15 ຮ້ອຍໂທ ບຸນສິງ ອຸດທະພອນ, 16 ຮ້ອຍເອກ ພູທອນ ດວງທະວີໄລ, 17 ຮ້ອຍເອກ ວັນ, 18 ຮ້ອຍເອກ ຫຸມແພງ, 19 ຮ້ອຍໂທ ສຸລິພອນ ແສງຈັນ, 20 ຮ້ອຍໂທ ພົມ ແກ້ວບຸນເຮືອງ, 21 ຈັນເພັງ, 22 ຮ້ອຍໂທ ບຸນແກ້ວ ແກ້ວບຸນເຮືອງ, 23 ສິບເອກ ສີພັນດອນ, 24 ຮ້ອຍເອກ ແກ້ວ ວົງສາແກ້ວ, 25 ຮ້ອຍຕີ ອຸດົມ ວົງພິດ, 26 ຮ້ອຍຕີ ສຸລະສິດ ພູມມະວົງ, 27 ຮ້ອຍຕີ ວັງ ຈັນທະສະໂລ, 28 ຮ້ອຍຕີ ສະລະສີລັດ, 29 ຮ້ອຍຕີ ຄຳມົງຄູນ, 30 ຮ້ອຍໂທ ທອງພຸດ, 31 ຮ້ອຍຕີ ພະພອນ, 32 ຮ້ອຍຕີ ບົວເກດ, 33 ຮ້ອຍຕີ ສີລະສັກ ສ.ສະສຸລິດ, 34 ສກບ ບຸນປັນ ຂັນແກ້ວ, 35 ສກບ ເສີດ ຈັນທະວົງ, 36 ຮ້ອຍໂທ ຫອມ, 37 ຮ້ອຍໂທ ນວນຕາ, 38 ຈ່າຕີ ຈຳປີ, 39 ຈ່າໂທ ສີ, 40 ສິບເອກ ຂານ ສະເນຫາ, 41 ສິບເອກ ລີ, 42 ຮ້ອຍຕີ ກຸ ໂຈກວຽງບຸນ, 43 ສິບເອກ ສີສະຫວັດ ສ.ພາກມີໄຊ, 44 ຮ້ອຍຕຳຫຼວດເອກ ແພງ ຈັນທະພານິດ. ຈາກສູນສຳມະນາຄ້າຍອຸດົມໄຊ 1 ຮ້ອຍເອກ ພັນວິໄລ, 2 ຮ້ອຍເອກ ໂຮມ ຫານທະເລ, 3 ຮ້ອຍເອກ ເພັງ ຈິດຕະພົງ, 4 ຮ້ອຍເອກ ສົມບັດ ຈິດຕະພົງ, 5 ຮ້ອຍເອກ ທອງດີ ສີຫາວະລະ, 6 ຮ້ອຍເອກ ຄຳແພງ ສະເດັດຕັນ, 7 ຮ້ອຍເອກ ວັດ, 8 ຮ້ອຍເອກ ພົມ, 9 ຮ້ອຍເອກ ຄຳພັນ ພິລະວັນ, 10 ຮ້ອຍເອກ ແພງ, 11 ຮ້ອຍເອກ ອ່ອນຈັນ ວິໂອລາ, 12 ຮ້ອຍເອກ ພູທອນ, 13 ຮ້ອຍເອກ ບຸນຈັນ, 14 ຈ່າໂທ ມຸດ. ຈາກສູນສຳມະນາຄ້າຍສາລະວັນປາກຊ່ອງ 1 ພັນເອກ ໄຊ, 2 ອະທິການຕຳຫຼວດຕີ ພາ ວໍລະຈິດ. ຈາກສູນສຳມະນາຄ້າຍອັດຕະປື 1 ພັນເອກ ສະໝອນ ສຸຍດາໄລ, 2 ອະທິການຕຳຫຼວດເອກ ຄຳໄສ ໄຊຍະວັດ. ເວົ້າສະເພາະສູນສຳມະນາຄ້າຍ 04 05 06 ໃນໄລຍະທີ່ສຳມະນາຢູ່ນັ້ນ ຄອບຄົວຢູ່ທາງບ້ານກໍຖືກກົດຂີ່ຂູດຮີດຂົ່ມເຫງ ບັງຄັບໃຫ້ອອກແຮງງານໜັກ ບໍ່ໄດ້ຢູ່ໄດ້ເຊົາ ບໍ່ມີເວລາໄດ້ທຳມາຫາກິນເລີຍ, ນອກຈາກຄອບຄົວທີ່ສະໝັກໃຈໄປຢູ່ນຳລູກນຳຜົວ ຫຼື ຖືກຕົວະຍົວະຫຼອກລວງດ້ວຍວິທີການຕ່າງໆນານາແລ້ວ. ເມື່ອເຫັນສະພາບການຕົວຈິງໃນສູນສຳມະນາ ແລະ ປະກອບສ່ວນວຽກງານໜັກຢ່າງບໍ່ມີເວລາພັກຜ່ອນ, ອິດເມື່ອຍ, ເຈັບປ່ວຍ, ກິນບໍ່ໄດ້, ນອນບໍ່ຫຼັບ, ກໍຮູ້ສຶກກິນແໜງ ແລະ ເກີດຄວາມເບື່ອໜ່າຍຕໍ່ລະບອບອັນອັບປີຂີ້ຕົວະ, ແຕ່ກໍໄດ້ສູ້ຊົນທົນທຸກທໍລະມານຕໍ່ໄປ ຈົນກວ່າຈະຫວິດກຳຫວິດເວນໃນອະນາຄົດອັນບໍ່ແນ່ນອນ. ສ່ວນຄອບຄົວທີ່ບໍ່ຍອມໄປສຳມະນານຳຜົວນັ້ນ, ພວກແນວລາວຮັກຊາດກໍໄດ້ວາງແຜນສົ່ງພະນັກງານຂອງເຂົາເຂົ້າໄປຕົວະຍົວະ, ຍັກຍອກ, ປອກລອກຊັບສິນເງິນຄຳ ຈົນຕົກທຸກໄດ້ຍາກ, ແລ້ວກໍບັງຄັບຂົ່ມຂືນກະທຳຊຳເລົາຢ່າງໂຫດຮ້າຍທາລຸນ, ຊ້ຳບໍ່ໜຳ ຍັງຫາວ່າຕິດໄພສັງຄົມ ຕ້ອງໄດ້ສົ່ງໄປດັດສ້າງເພື່ອຫາທາງອອກ. ຫຼາຍໆຄອບຄົວກໍໄດ້ຕັດສິນໃຈຫອບເອົາລູກໂຕນໜີໄປດ້ວຍຄວາມຄຽດແຄ້ນແສນແສບ. ສະເພາະຄອບຄົວທີ່ອົດທົນສູ້ຊົນຢູ່ຖ້າຜົວນານປີ ຍັງບໍ່ໄດ້ເຫັນກັບຄືນມາ, ກໍໄດ້ອົບພະຍົບຫຼົບໜີໄປລີ້ໄພຢູ່ຕ່າງປະເທດ, ສືບຕໍ່ລໍຖ້າຜົວໄປດ້ວຍຄວາມບໍລິສຸດໃຈ, ໂດຍບໍ່ຫ່ວງໃຍນຳຊັບສົມບັດເຮືອນຊານບ້ານຊ່ອງໄຮ່ນາທີ່ຖືກພັກ ແລະ ລັດໂຈນແນວລາວຍຶດເອົາຢ່າງໜ້າດ້ານໆນັ້ນເລີຍ. ພຶດຕິການອັນຊົ່ວຊ້າປ່າເຖື່ອນຂອງພວກໂຈນແນວລາວຮັກຊາດ ທີ່ໄດ້ກະທຳຕໍ່ພວກສຳມະນາກອນ ແລະ ຄອບຄົວນັ້ນ, ມັນໄດ້ສ້າງຄວາມຄຽດແຄ້ນແໜ້ນອົກ ແລະ ຫົວໃຈຢ່າງບໍ່ມີວັນລືມໄດ້ເດັດຂາດ. ສະພາບການທົ່ວໄປຂອງສູນສຳມະນາຕ່າງໆ ມີຫຼາຍບັນຫາພໍສະຫຼຸບໄດ້ດັ່ງນີ້ ຄື ດ້ານການຈັດຕັ້ງຊັບຊ້ອນກັນເປັນຈຸເປັນໝູ່ ເປັນໝວດເປັນກອງຮ້ອຍ ພາຍໃຕ້ການຄວບຄຸມຂອງຄະນະອຳນວຍການແນວລາວຮັກຊາດ ໂດຍບໍ່ມີລະດັບວັດທະນະທຳ, ຂາດຄຸນສົມບັດ. ນອກນີ້ກໍມີອ້າຍນ້ອງປ້ອງກັນທະຫານຄວບຄຸມຢູ່ຕະຫຼອດເວລາ ໂດຍອ້າງວ່າເພື່ອຄວາມປອດໄພ. ຢູ່ພາຍໃນຈຸໝູ່ໝວດກອງຮ້ອຍ ຕ້ອງໄດ້ສຳຫຼວດກວດກາເປັນປະຈຳ ດ້ານຈຸດດີຈຸດອ່ອນ ກ່ຽວກັບດ້ານແນວຄິດການເມືອງ, ລະບຽບວິໄນ, ຄວາມສາມັກຄີ ແລະ ການອອກແຮງງານ, ແລ້ວກໍໄດ້ສະເໜີລາຍງານໃຫ້ຄະນະອຳນວຍການສູນຊາບນຳເປັນໄລຍະໆ ເພື່ອເຂົາຈະໄດ້ຕິດຕາມການປະພຶດ ແລະ ການກະທຳຂອງສຳມະນາກອນຂອງແຕ່ລະຄົນ, ຜູ້ທີ່ເຂົາເຫັນວ່າຄວນຈຳກັດ ຫາເລື່ອງໃສ່ ກໍຕໍ່ຕ້ານການປະຕິວັດ, ດັ່ງທີ່ໄດ້ຮູ້ເຫັນສະພາບການຕົວຈິງໃນສູນສຳມະນາຕ່າງໆ ທີ່ກ່າວຂ້າງເທິງນີ້. ດ້ານລະບຽບວິໄນ ໃຊ້ມາດຕະການເຂັ້ມງວດ ເຄັ່ງຄັດທີ່ສຸດ ຄື ໄປເປັນຄູ່ ຢູ່ໃຫ້ເປັນຄີມ, ບໍ່ໃຫ້ໄປດຽວມາດຽວ, ໄປຕ້ອງລາມາຕ້ອງຄອບ, ໄປຫຍັງ ຂໍມາແຕ່ໃສ, ເວົ້າລົມກັນຫຍັງ. ຖ້າມີການລະເມີດ ຕ້ອງມີການຮັບໂທດຕາມກໍລະນີທີ່ກະທຳໄປນັ້ນ ຢ່າງບໍ່ມີການຕໍ່ວ່າຫາເຫດຫາຜົນເລີຍ. ດ້ານແນວຄິດການເມືອງ ໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ, ບໍ່ໃຫ້ຄິດຫ່ວງໜ້າຫ່ວງຫຼັງ, ໃຫ້ເຊື່ອໝັ້ນຕາຍໃຈຕໍ່ແນວທາງ ແລະ ນະໂຍບາຍຂອງພັກ ແລະ ລັດ, ຍົກສູງສະຕິລະວັງຕົວຕໍ່ເລ່ກົນຂອງສັດຕູ, ຫ້າມຟັງຂ່າວຕ່າງປະເທດທີ່ໄດ້ເຜີຍແຜ່ແບ້ເບື້ອງຫຼັງອັນຂີ້ຕົວະຊົ່ວຊ້າສາມານຂອງຄອມມູນິດ. ດ້ານສັງຄົມ ຫ້າມພົວພັນໄປມາຫາສູ່ກັນຕາມລຳພັງ, ຕ້ອງຊ້ອງໜ້າຄະນະໝູ່ຄະນະໝວດ, ຄືຕ້ອງໃຫ້ຜ່ານການຈັດຕັ້ງທຸກຢ່າງ. ການກີດກັ້ນຢ່າງໜັກນັ້ນກໍແມ່ນການເວົ້າຈາໄປມາຫາສູ່ປະຊາຊົນຢູ່ອ້ອມຂ້າງສູນສຳມະນາ, ແຕ່ສັງຄົມຂອງເຂົານັ້ນຕ່ຳຊ້າທີ່ສຸດ. ຕົວຢ່າງກໍຄືທ້າວ ທອງສິງ ຫົວໜ້າຄະນະອຳນວຍການສູນສຳມະນາຄ້າຍ 04 ໄດ້ຂົ່ມຂືນທຳຊຳເລົານ້ອງລ້ຽງພະນັກງານຮັບໃຊ້ໃນເຮືອນໃນຕົ້ນປີ 1978 ແລ້ວຍິງສາວຜູ້ນັ້ນກໍໄດ້ຖືກສົ່ງກັບຄືນຫາພໍ່ຫາແມ່ ອັນໄດ້ເຮັດໃຫ້ເສຍອະນາຄົດດ້ວຍຄວາມເສົ້າໃຈ. ຕໍ່ມາໃນທ້າຍປີ 1979 ທ້າວ ທອງສະໝຸດ ຄະນະອຳນວຍການສູນສຳມະນາຄ້າຍ 04 ເຊັ່ນດຽວກັນ ໄດ້ບັງຄັບຂົ່ມຂືນຊຳເລົານາງແພງ ພັນລະຍາຂອງສຳມະນາກອນທ້າວ ປັດຖາ ອັນໄດ້ເຮັດໃຫ້ຄອບຄົວນີ້ໄດ້ຮັບຄວາມເສົ້າໝອງ ອັບອາຍຂາຍໜ້າ ແລະ ເສຍຫາຍທຸກຢ່າງ ບໍ່ມີທາງຈະແກ້ໄຂໄດ້ເລີຍ. ນອກນີ້ຍັງມີຫຼາຍອັນຫຼາຍແນວເປື້ອນເປິເປື່ອຍເຍືອຍທີ່ສຸດ. ດ້ານຊີວິດການເປັນຢູ່ ເຮັດວຽກສັບພະທຸກ ບາງຄັ້ງກໍແມ່ນບັງຄັບໃຫ້ເຮັດວຽກຍາມກາງຄືນ, ກິນເຂົ້າເປັນມອດທີ່ເສຍຄຸນນະພາບແລ້ວ, ຂາດອາຫານ, ຂາດຫວ່ານຢາປົວພະຍາດ, ຄົນເຈັບທີ່ນອນໂຮງໝໍ ປິ່ນປົວຢູ່ໂຮງໝໍ ກິນເຂົ້າບໍ່ ອີ່ມ, ບາງມື້ກໍໄດ້ແຕ່ເຂົ້າ, ສ່ວນອາຫານນັ້ນໃຫ້ຫາກຸ້ມຕົນເອງ. ຊ້ຳບໍ່ໜຳຍັງບັງຄັບໃຫ້ຄົນເຈັບອອກແຮງເຮັດວຽກພາຍໃນໂຮງພະຍາບານ. ດ້ານການຮ່ຳຮຽນເອກະສານ ໃນໄລຍະ 5 ປີກວ່າຜ່ານມາ, ການຄົ້ນຄວ້າເອກະສານ ແລະ ຮ່ຳຮຽນການເມືອງຫົກບົດ ພ້ອມທັງບັນດາມະຕິຂອງກົມການເມືອງສູນກາງພັກ ແລະ ເອກະສານຕ່າງໆ ລ້ວນແລ້ວແຕ່ມີເນື້ອໃນຍົກຍ້ອງລັດທິສັງຄົມນິຍົມຄອມມູນິດວ່າເປັນລັດທິທີ່ເປັນທຳ, ກວ້າງຂວາງ, ນັບມື້ນັບເຕີບໃຫຍ່ຂະຫຍາຍໂຕເລື້ອຍໆ ແລະ ກ່າວວ່າລັດທິເສລີນິຍົມເປັນລັດທິກົດຂີ່ຂູດຮີດອະທຳ ຢູ່ໃນທ່າລົງຄ້ອຍ ແລະ ຕັ້ງຄຳຖາມວ່າ ສອງເສັ້ນທາງນີ້ໃຜຈະເອົາຊະນະໃຜ? ບັນຫານີ້ມະນຸດທັງໂລກກໍເຫັນແຈ້ງຢູ່ແລ້ວວ່າ ຄວາມຈິງບໍ່ໜີຄວາມຈິງ ແລະ ອັນໃດທີ່ບໍ່ດີ ເປັນທຳບໍ່ເປັນທຳ ຄົງໄດ້ເຫັນຈາກຊາວລາວ ແລະ ຊາວຊາດອື່ນໆ ທີ່ໜີຈາກຄ້າຍສັງຄົມນິຍົມຄອມມູນິດ ມາລີ້ໄພຢູ່ປະເທດເສລີນິຍົມ, ແຕ່ບໍ່ເຄີຍເຫັນປະຊາຊົນຄົນໃດທີ່ຢູ່ດີກິນດີໃນປະເທດເສລີນິຍົມ ຫຼົບໜີເຂົ້າໄປອາໄສຢູ່ໃນຄ້າຍສັງຄົມນິຍົມຄອມມູນິດນີ້ເລີຍ. ອັນນີ້ເປັນການສົມທຽບບົນພື້ນຖານສັດຈະວາຈາ ທີ່ພາກຄຳຕອບທີ່ຖືກຕ້ອງຕາມຄຳຖາມດັ່ງກ່າວຂ້າງເທິງນີ້ກໍແມ່ນ ຄ້າຍເສລີທຶນນິຍົມໄດ້ຊະນະຄ້າຍສັງຄົມນິຍົມຄອມມູນິດຢ່າງຂາດຂັ້ນ ແລະ ແມ່ນລັດທິຄອມມູນິດເປັນລັດທິຜະເດັດການກົດຂີ່ຂູດຮີດອະທຳ ຊຶ່ງພວກສຳມະນາກອນ ແລະ ປະຊາຊົນລາວໂຕນໜີຈາກພວກເຂົາເລື້ອຍໆ ແລະ ເຂົາເຈົ້າເຫັນແຈ້ງວ່າພວກແນວລາວຮັກຊາດແມ່ນເປັນທາດຮັບໃຊ້ແຜນການແຜ່ອານາເຂດຂອງແກວຫວຽດນາມ ທີ່ຖືກກືນກິນລາວ ແລະ ຂ້າໃຫ້ໝົດໃນອະນາຄົດ, ອັນໄດ້ເຮັດໃຫ້ປະຊາຊົນລາວຜູ້ທີ່ມີມູນເຊື້ອອົງອາດກ້າຫານ ດຸໝັ່ນຂະຫຍັນໝັ່ນພຽນ ພ້ອມດ້ວຍມີຈິດໃຈອັນຮັກຊາດຢ່າງສູງສົ່ງ, ມີມານະບໍ່ຍອມຈຳນົນເປັນເຄື່ອງມືຮັບໃຊ້ແຜນການຂອງແກວ. ດັ່ງນັ້ນ ຈຳຕ້ອງພາກັນເອົາຕົວຫຼົບໜີໄປລີ້ໄພຢູ່ຕ່າງປະເທດ ແລະ ຍັງລີ້ຊ່ອນຢູ່ຕາມປ່າດົງພົງໄພນັ້ນ ກໍກັບຕ່າວຈັບປືນຕ້ານລະບອບນັ້ນຄືນຢ່າງອົງອາດກ້າຫານທີ່ສຸດ. ເມື່ອລະບອບຄອມມູນິດຄອບຄອງຢູ່ໃນລາວແບບປະຊາຊົນລາວທຸກຊົນຊາດຊົນເຜົ່າ ແມ່ນບໍ່ຍອມເດັດຂາດ. ນອກຈາກນີ້ ຂ້າພະເຈົ້າຂໍຝາກຝັງບົດຊ້ຳທ້າຍໃຫ້ພໍ່ແມ່ອ້າຍເອື້ອຍນ້ອງທຸກທົ່ວໜ້າທີ່ຮັກແພງ ແລະ ເຄົາລົບນັບຖືຢ່າງສູງ ຈົ່ງໄດ້ອ່ານໄດ້ຟັງບົດຄວາມຂອງຂ້າພະເຈົ້າອີກ ກໍຄືເປັນບົດຄວາມເລື່ອງເມືອງລາວທີ່ຮັກຂອງຊົນເຊື້ອຊາດເຮົາ. ແຜ່ນດິນຜືນນີ້ທີ່ເຕັມໄປດ້ວຍປ່າດົງພົງໄພ, ພູເຂົາຮ່ອມຫ້ວຍ, ສາຍນ້ຳລຳທານ, ຊັບໃນດິນ, ສິນໃນນ້ຳ ມາກມາຍກ່າຍກອງ. ແຜ່ນດິນຜືນນີ້ທີ່ເຫຼືອລອດມາຈາກສູນເສຍອັນຍິ່ງໃຫຍ່ໃນຄັ້ງປະຫວັດສາດ ອັນພໍໃຫ້ຊົນຊາດເຊື້ອຂອງເຮົາສາມາດຕຸ້ມໂຮມກັນ ແລະ ຮັກສາຄວາມເປັນລາວ ເປັນຊາດໜຶ່ງໃນແຜນທີ່ຂອງໂລກ. ແມ່ນແລ້ວທີ່ຈະມີດິນແດນແຫ່ງໃດໃນໂລກນີ້ທີ່ໃຫ້ຄວາມສຸກອົບອຸ່ນເທົ່າກັບແຜ່ນດິນຖິ່ນເກີດຂອງເຮົາ. ແຕ່ບັດນີ້ປະຊາຊົນພົນລະເມືອງບໍ່ວ່ານ້ອຍ ບໍ່ວ່າໃຫຍ່ ຢ່າງຫຼວງຫຼາຍມາຍມາກກ່າຍກອງ ໄດ້ພາກັນໜີຈາກຜືນແຜ່ນດິນບ້ານເກີດຂອງຕົນ ດ້ວຍການສ່ຽງໄພໄປຕາຍດາບໜ້າໂດຍອະນາຄົດບໍ່ມີສິ່ງຄ້ຳປະກັນ. ບາງພວກໄດ້ອອກມາແລ້ວໂຊກດີ ໄດ້ຖືກຮັບໃຫ້ມາອາໄສຢູ່ຕາມປະເທດນອກ ແຕ່ຫຼາຍສິບພັນຄົນ ລວມກັບຜູ້ທີ່ຍັງທະຍອຍກັນອອກມາເລື້ອຍໆ ໄດ້ມາອັ່ງແອກັນຢູ່ສູນອົບພະຍົບຕ່າງໆໃນປະເທດໄທ, ນັບວ່າເປັນພາບສະທ້ອນເຖິງປະຫວັດສາດທີ່ເຊື້ອຊາດລາວເຮົາໄດ້ປະສົບ ສະໄໝການກວາດຕ້ອນຄອບຄົວລາວເຮົາລະຫວ່າງການຄອບຄອງຂອງໄທ, ຈົນໃນທີ່ສຸດຊົນຊາດຂອງລາວເຫຼົ່ານັ້ນກໍໄດ້ຖືກກົບກືນໃຫ້ເປັນຊົນຊາດອື່ນຢ່າງປະລິຍາຍ. ແນ່ນອນ ຖ້າບໍ່ມີການບີບຄັ້ນພາຍໃນປະເທດ, ປາກົດການເຫຼົ່ານີ້ຈະບໍ່ມີຂຶ້ນເດັດຂາດ. ປະຊາຊົນລາວແຕ່ໃດໆມາເຄີຍຢູ່ຊຸ່ມກິນເຢັນ, ທຳມາຫາກິນຕາມອັດທະຍາໄສ ໂດຍປາສະຈາກການໜີບເຕັງ, ເຄີຍໄປມາຫາສູ່ຕາມທ້ອງຖິ່ນເຂດແຂວງທົ່ງໄຮ່ ດ້ວຍ ເພາະສະນັ້ນຄືແຜ່ນດິນຂອງເຮົາ. ແຕ່ບັດນີ້ ອະນິດຈາພາບການເຫຼົ່ານີ້ເຫຼືອໄວ້ແຕ່ອະດີດທີ່ຈົບງາມຢ່າງໜ້າເສຍດາຍ. ປະເທດຊາດໄດ້ຖືກພິກປີ້ນ ຫັນເຂັມທິດໃນທາງທີ່ປະຊາຊົນລາວຕ້ອງຕົກຢູ່ໃນພາວະການທີ່ຫວາດກົວ ແລະ ສະຫຍອງຂວັນຮ້າຍກວ່າປະຫວັດສາດຄັ້ງໃດໆ. ເມື່ອລະບອບການປົກຄອງເກົ່າອັນປະກອບດ້ວຍຫຼັກສາສະໜາ ຈາຮີດປະເພນີ ພາຍໃຕ້ເສລີພາບ ແລະ ໂດຍມີອົງພະປະມຸກ ຜູ້ຊົງເປັນພໍ່ເຄົ້າມູນເມືອງ ໄດ້ຖືກທັບມ້າງຢ່າງບໍ່ມີເຫຼືອຫຼໍ. ລະບອບໃໝ່ກໍໄດ້ປົກຄຸມທົ່ວປະເທດ ພາຍໃຕ້ການບັນຊາອັນທີ່ເອີ້ນວ່າ ພັກປະຊາຊົນປະຕິວັດລາວ. ລະບອບການໃໝ່ໃນຮູບປະຊາທິປະໄຕປະຊາຊົນໄດ້ຖືກນຳອອກໃຊ້ຢ່າງລິບເລັ່ງ ໂດຍບໍ່ມີການຄຳນຶງເຖິງກາລະເວລາ, ນິດໄສໃຈຄໍ ແລະ ການດຳລົງຊີວິດຂອງປະຊາຊົນລາວ. ໃນທີ່ສຸດ ແຜ່ນດິນອັນກວ້າງໃຫຍ່ ແລະ ປະຊາຊົນເຊື້ອຊາດດຽວກັນທີ່ຫຼວງຫຼາຍໃນສະໄໝກ່ອນກໍຍັງເຫຼືອພຽງແຕ່ໜ້ອຍດຽວ. ອັນນີ້ແມ່ນຈຸດແສນແສບທໍລະມານຂອງພໍ່ແມ່ອ້າຍເອື້ອຍນ້ອງລາວເຮົາທີ່ໄດ້ຮັບປັດຈຸບັນຈາກລະບອບການປົກຄອງຂອງພັກແນວລາວຮັກຊາດ, ພັກປະຊາຊົນປະຕິວັດຄອມມູນິດ, ຊຶ່ງແມ່ນໄດ້ຮັບຄວາມ